ລົດ ພໍ່ແມ່ພີ່ນ້ອງ. ສາວຂັບລົດ. ເອີຍ ນີ້ຜູ້ສາວ ສາວຟ້າມ່ວງ. ມີແຕ່ບົດ. ເອີ ມີແຕ່ບົດ. ອັນລອຍຄືບໍ່ເຂົ້າໂຮງຮຽນນຳອ້າຍ? ມັນຍັງບໍ່ທັນໄດ້ພ້ອມ. ຍັງບໍ່ພ້ອມບໍ່? ບໍ່ພ້ອມ. ໄປສົ່ງອ້າຍນຳພໍ່ ປາດໂທ້ ສອງພໍ່ລູກ. ມາຜູ້ດຽວໄດ້ຢ້ານ ບໍ່ໄດ້ຢ້ານ ບໍ່ມ່ວນ ໄປຕາມໂຄກເດ້. ແມ່ນແຫຼະ ພໍໄດ້ມີຜູ້ເວົ້າຜູ້ອັນນີ້. ບໍ່ຈັກວ່າຫຼານຊິໄປນຳ ມັນແລ່ນນຳກົ້ນນະ. ຜູ້ໃດ? ລູກ. ເອົາມາ ມາ. ເອີ. ເອົາ ພໍ ເອີ ພໍລະ. ເອົາ ເອົາ. ມັນກິນແລ້ວ ມາແຕ່ກິນເຂົ້າອີ່ມ. ບອກເງົາລະບາຍເຈົ້າ ເອົາໃຫ້ນີ້. ເອົາລອຍ ເອົາ. ຂອບໃຈອະລູກ ພຸ້ນໄປທາງ ຄົນຄິດກະເຕີກ ຄິດກະແຕກນີ້ມີ. ນີ້ໄງເອີຍ. ອ້າຍກົກວ່າຢ້ານບໍ່ເປັນຂອງ ລອງເບິ່ງ ບາງເທື່ອອ້າຍເກິ່ງເຮັດແທ້ ຫ້ວຍ ກາຍເປັນຂອງງາມໆກໍມີເນາະ. ເພິ່ນເບິ່ງແດ່ ເພິ່ນເລົາ ພໍ່ແມ່ພີ່ນ້ອງ ເລົາຈົນແບບ ຂູດຈົນວ່າໃຫ້ມັນບາງທີ່ສຸດ. ບໍ່ໄດ້ບາງ. ຖ່າຍຈຳພີ່ ອາຈານໄງ ຈຳຢູ່ ຢ່າໄປຖ່າຍຮູບຈົນໄງໂຕນ. ເອົ້າ ທຳມະຊາດເນາະ. ຖ່າຍໂລດ. ບັນຍາກາດຊົນນະບົດເນາະ. ບັນຍາກາດຊົນນະບົດ ເຂົາໃຫ້. ສະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ. ມື້ນີ້ເອົາມະຂາມມາຝາກອ້າຍເກິ່ງ. ໂອ້ໂຫ ທາງດ້ານນີ້ ໂອ້ຍ ສະບາຍດີ ສະບາຍດີອ້າຍເກິ່ງ. ສະບາຍດີ. ໂດຍ ລອງກິນມະຂາມເຂົາດູວ່າມັນຫວານຫຼືມັນສຸກ. ຫວານ ຫວານ ຫວານ. ແນ່ ຍັງບໍ່ທັນກິນຢູ່. ຫວານ. ລອງດູ. ເອີ ລອງເບິ່ງກ່ອນ. ຢາກໃຫ້ຂ້ອຍຊື່ນໃຈແດ່ວ່າມັນຫວານຫຼືມັນສົມ. ເຈົ້າເຮັດອີ່ຫຍັງອັນນີ້? ສານຂອງ ຂອງ FC ບອກວ່າສານຂອງເດີອ້າຍເກິ່ງ. ເອີ FC ວ່າສານຂອງ. ຂອງນ້ອຍຫຼືຂອງໃຫຍ່? ຂອງນ້ອຍນີ້ແຫຼະ. ພໍໄດ້ໃສ່ກົບໃສ່ຂຽດ. ໂດຍ ໂດຍ. ໂອ້. ເບິ່ງຊິຊີມເບິ່ງເດີ. ຝຸ່ນນວນໃຫຍ່ຄືຫຍັງນີ້. ໂອ້ ຂອບໃຈເດີບ່າວນົງ. ຍິນດີ ດ້ວຍຄວາມຍິນດີ. ຍິນດີຕ້ອນຮັບເນາະ. ແມ່ນ ອາກາດຕອນເຊົ້ານີ້ ມື້ນີ້ໜາວແຮງ. ໂດຍ ໂດຍ ໂດຍ. ເນາະ. ໂດຍ. ເມື່ອຄືນນີ້ກໍໜາວ ມື້ວານນີ້ກໍໜາວ. ໂດຍ. ທັງໜາວທັງລົມ. ໂດຍ. ໄປເຮືອນນາງລອຍເພິ່ນບໍ່? ເອີ ຄັນມາຮອດເຈົ້າແລ້ວກໍຊິບໍ່ໄດ້ໄປ ເພາະວ່າຊິເອົາມະຂາມມາໃຫ້ນາງລອຍນັ້ນແຫຼະ. ໂດຍ. ມາໃຫ້ເຈົ້າຊະວ່າ ກໍເລີຍເຫັນລະຊິເລີຍໄປດອງ. ມື້ນີ້ດອງຫຼາຍໂພດ. ໂດຍ. ອັນນີ້ຊິສານຂອງ. ເອີ ຮະ? ດອງໃສນີ້? ຢູ່ບ້ານນັ້ນເດ້ ແມ່ອາດອຍ. ວ່າຊິເປັນຂອງຫຼືບໍ່ເປັນ ຖ້າເບິ່ງ FC ເນາະ. ໂດຍ. ໂອ້ຍ ຊິຖ້າເບິ່ງຂອງອ້າຍເກິ່ງກ່ອນ ຊິໄດ້ຫຼາຍຫຼືຊິໄດ້ໃຫຍ່ຫຼືຊິໄດ້ນ້ອຍ? ນ້ອຍຫັ້ນແຫຼ້ວ. ເອີ ເປັນປາຫຼືເປັນຂອງ? ເອີ ຊິເປັນຂອງຫຼືຊິເປັນກະຕ່າ? ບໍ່ຖືກແສງບໍ່? ຖືກຢູ່. ເອີ ປາດໂທ້ ຄືວ່າໄດ້ຍິນຂ່າວຊິແຕ່ງງານຫຼານບໍ່? ຫຼານຊິແຕ່ງງານບໍ່? ໂດຍ. ໂອ້ ຄືຄັກແທ້ແຫຼະ ຄົນມີລູກມີຫຼານນີ້ເນາະ. ແນວມັນລະ. ເອີ ເຂົາກຳລັງເຮັດອີ່ຫຍັງອັນນະ? ຂົ້ວໝາກເຜັດ. ເອີ ຂົ້ວໝາກພິກແປ້ງນົວ. ໄປຖ່າຍເຂົາໄໝ? ຂົ້ວໝາກເຜັດນະ. ເອີ. ຂໍຖ່າຍນຳເຂົາ ຂໍຖ່າຍ ຂໍອະນຸຍາດນຳເຂົາກ່ອນ. ໄດ້ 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 ໄດ້. ເອີ ເຫັນແມ່ອາທິບຢູ່ຫັ້ນ ບໍ່ຢາກໄປເລີຍ. ເປັນໃດ? ລາວຊິຫຍອກ ຫຍອກໃສ່ແຕ່ແມ່ອາໂບຍ. ເອີ. ແມ່ອາປັງ. ສານຂອງນີ້ແຫຼະ ພໍໄດ້ໃຊ້. ຊິໃຊ້ເອງນຳ ຫຼືຊິຂາຍນຳ? ຂາຍເອງຫັ້ນແຫຼ້ວ ຂາຍກໍມັນບໍ່ພໍຂາຍ. ເອີ. ຄັນ FC ຊິເອົາກໍຊິຂາຍຢູ່ ເນາະ. ຂາຍກໍບໍ່ຫຼາຍດອກ ໜ່ວຍໜຶ່ງ 65,000. 65 ປະມານ 100 ນັ້ນແຫຼະ ໜ່ວຍລະ 165. ເງິນບາດໜ່ວຍລະ 100. ເອີ ໜ່ວຍລະ 100 ເລີຍ. ອ້າຍເກິ່ງຊິເຮັດຂອງ ຊິຕິດຕາມວ່າມັນຊິໄດ້ຂອງແບບໃດ ງາມບໍ່? ສ່ວນຫຼາຍງາມຢູ່ດອກ ເພາະວ່າອ້າຍເກິ່ງເຄີຍເຮັດມາຫຼາຍໜ່ວຍ. ສ້າງຢູ່ນີ້. ເອີ ສຸດນຳເພິ່ນນັ້ນແຫຼະ. ແມ່ນ ສຸດຂອງເພິ່ນນັ້ນແຫຼະ ໄວ້ໃຈເລື່ອງຂອງ. ເລື່ອງຂອງໄດ້ ເລື່ອງອື່ນນີ້ບໍ່ຮູ້. ໂອ້ ຕ້ອງເຮັດຍາວອີ່ຫຼີເນາະ ຂອງນີ້. ຂອງໄດ້ຍິນເວົ້າລາວວ່າ ອ້າຍເກິ່ງສານແມ່ຂອງ FC ເຂົາຕ້ອງການວ່າ. ໂອ້ FC ຢາກເບິ່ງ ຢາກເບິ່ງ. ເວົ້າລາວບອກ. ດີ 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 ດີ. ເພິ່ນມາບໍ່ວານນີ້? ບໍ່ ບໍ່ໄດ້ມາ. ມື້ຊືນນີ້ ໄປເຫິງແລ້ວນະ. ໂອ້ ຫາກະເຮັດອັນນີ້. ເອີ ມະຂາມເອງ. ຂາມຢູ່ເຮືອນຮະ ຂາມຢູ່ເຮືອນ. ເອົາກິນເດີ ເອົາເຂົ້າມາເຮັດຕົວນີ້. ໂອ້ ແບບຈົນບໍ່ກິນຮອດມະຂາມຫັ້ນນະ. ບໍ່ ຢ້ານບໍ່ແລ້ວເນາະ. ໂດຍ. ເອີ ຊິເຫັນ. ໂດຍ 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 ດີອົກດີໃຈຢູ່ ເປັນ FC ກໍຊິກົດໄລ ກົດແຊ ກົດຕິດຕາມ ໃຫ້ອ້າຍເກິ່ງກົດກຳລັງໃຈລັວໆໃຫ້ເລີຍແບບນີ້. ບໍ່ໄດ້ເມືອເຮືອນ ໄປທາງໃດລາວທາງນັ້ນ. ເອີ ສະແດງວ່າຫາກະມາແຕ່ເຮືອນ. ໂດຍ. ຢ່າວ່າຕິບໍ່ໄດ້ເມືອເຮືອນເລີຍຫວາ FC ຊິຂ້ອງໃຈອີກແລ້ວ. ປະລູກປະເມຍໄວ້ຢູ່ເຮືອນດີແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ກິນຢາແລ້ວເນາະ ມີຢາໃຫ້ກິນແລ້ວບໍ່ເປັນຫຍັງດອກນ້ອງລອຍນະ. ນ້ອງລອຍກໍບໍ່ເປັນຫຍັງດອກ. ກາງເວັນມາຊ່ອຍວຽກ ເອີ້ນວ່າຊ່ອຍວຽກອ້າຍຫັ້ນແຫຼະ ພີ່ນ້ອງ. ຊ່ວງນີ້ໃກ້ຊິຮອດ ດອງ ງານແຕ່ງຂອງຫຼານຊາຍອ້າຍເກິ່ງ. ໄດ້ລອງ ວັນທີ ງານແຕ່ງ ມື້ໃດກໍລືມແຫຼະ. ວັນສຸກ ວັນສຸກ. ເອີ ວັນສຸກນີ້ເນາະ ວັນສຸກຂຶ້ນ ເຂົ້າ ວັນສຸກເຂົ້າ ວັນເສົາກິນ. ເອົາແລ້ວ ຄືຂອງຈອງແທ້. ງານແຕ່ງຂອງບ່າວນົງນີ້ຈັກມື້ໃດ? ໂອ້ ຍັງ ບ່າວນົງນີ້ຍັງ ຍັງ ຍັງ. ວ່າຊິເອົາກໍເອົາເດີບ່າວນົງເອີຍ. ຍັງຫາກອງທຶນ ກອງທຶນກ່ອນ. ເອີ ຍັງໃຫ້ສ້າງຫຼັກປັກຖານ. ຈະເປັນປີ 6 ຫຼືປີ 7 ປີ 8 ພຸ້ນແຫຼະ. ເອີ ໃຫ້ມັນແບບວ່າມີພຽງພໍ ໃຫ້ເພິ່ນມາແລ້ວບໍ່ລຳບາກ. ເອີ ຂ້ອຍຢ້ານເພິ່ນລຳບາກ ຢ້ານຢູ່ນຳກັນໄດ້ບໍ່ດົນ ຈັ່ງຊັ້ນໃດ໋. ແມ່ນ. ໃຫ້ມັນມີພ້ອມກ່ອນຈັ່ງເອົາເນາະ. ແມ່ນ ເຖົ້າກໍຢ່າມັນ. ເຖົ້າຢູ່ບໍ່ ອັນ 30 ກວ່ານີ້? ເຖົ້າ. ອໍ ຍັງປຶງປັງດີເດ້ເນາະ. ອໍ ນຶກວ່າ 35 ແລ້ວເຖົ້າ. ໂອ້ ຄັນ 35 ເຖົ້າກໍຊິຟ້າວເອົາແລ້ວ ເຮົາກໍໄດ້. ເອີ FC ກໍເພິ່ນແມ່ນມາ ເພິ່ນວ່າໃຫ້ບ່າວນົງເອົາ. ເອີ ໃຫ້ເອົາຜູ້ໃດ? ເອົາບໍ່ ນັ້ນແຫຼະ ສາວອັນພອນວິໄລພຸ້ນແຫຼະ. ໂອ້ຍ ຄືຊິບໍ່ແມ່ນແລ້ວຊັ້ນ. ບໍ່ແມ່ນ ບໍ່ແມ່ນ ອັນມື້ນັ້ນກໍໄປບອກເພິ່ນຢູ່. ຖືກບັງຄັບແລ້ວເນາະ. ອັນນັ້ນຖືກບັງຄັບ ເອີ້ນວ່າ ຂ້ອຍບໍ່ໄປຕາມກອງເຊຍເດ້ ຂ້ອຍໄດ໋. ໄປຕາມກອງອີງ. ຕ້ອງໄປຕາມໃຈຂ້ອຍໄດ໋. ຈັ່ງໃດມັນ ເຂົາວ່າໄປຕາມກອງເຊຍແລ້ວ ອ້າຍ ມັນຊິຜິດພາດເດ້ເນາະ. ເອີ ມັນຊິເສຍໃຈທີຫຼັງ. ເອົາໄດ້ ແຕ່ມັນບໍ່ມີຄວາມສຸກ ເພາະວ່າ ເຮົາບໍ່ມັກ ຈິດໃຈເຮົາ ນີ້ມີຄວາມສຸກ ເຫັນບໍ່? ວັບເລີຍ. ອ້າວ ກໍແມ່ນເລີຍ. ເອົາອີ່ຫຼີເນາະ. ເອີ ຄືກັບອັນລູກບໍ່ຮັກ ລູກບໍ່ໄດ້ຮັກກັບຜູ້ນັ້ນຜູ້ນີ້ ພໍ່ແມ່ບັງຄັບໃຫ້ເອົາເດ້ ຜູ້ນັ້ນເອົາເດ້. ໄປຖ່າຍຢູ່ພຸ້ນບໍ່? ອັນນັ້ນຄືບັງຄັບ ເຂົາວ່າເນາະ. ໄປຖ່າຍຢູ່ພຸ້ນບໍ່ ເຮືອນເກົ່າເຮົາບໍ່? ໄປ. ເອີ ຈັກໜ້ອຍກ່ອນ. ມາເດີ ມານ້ອງ. ເອົາເລີຍ ເອົາເລີຍ. ມາ ມາ ມາ. ພາໄປ. ກໍຢາກໄປໂຕດາຕີ. ຂ້ອຍເອົາມະຂາມໃຫ້. ໂອ້ ມັນ ຂ້ອຍຄິດເຫັນມັນ ອັນນີ້ຕອນຢູ່ປາກເຊ ຂ້ອຍຈີ່ກິນຄູ່ມື້. ຕົ້ນ ອາໂມະຈົນວ່າກິນແຕ່ອັນນີ້ແຫຼະເຈົ້າ. ໂຢ ມັນແຊບ. ເອີ ມາແລ້ວ ອັນຄົນດັງເຮົາ. ສະບາຍດີ ສະບາຍດີ. ເອົາ ມາແຕ່ໃສ ໄປແຕ່ໃສ? ມາແຕ່ໄປສົ່ງລູກໄປໂຮງຮຽນ. ໂອ້ ຍ່າງໄປບໍ່? ຍ່າງໄປ ລົດຢາງຫົວ. ຈັກກິໂລ ໄອ້ເກິ່ງຍ່າງໄປນີ້ຫາພຸ້ນ? ກິໂລໜຶ່ງ. ຫຼັກໜຶ່ງ. ໂອ້ຍ ຂ້ອຍວ່າກວ່າເດ້. ກວ່າບໍ່? ເອີ 2 ຫຼັກ. 2 ຫຼັກບໍ່? ແມ່ນ. 2 ຫຼັກ. ຈາກເຮືອນ 2 ຫຼັກກໍ 2,000 ກິໂລບໍ່? 2,000 ກິໂລ. 2 ແມັດ. 200 ແມັດບໍ່? 2,000 ແມັດ. 2,000 ແມັດເນາະ. ເອີ ບໍ່ແມ່ນ 200 ແມັດ. 2,000 ແມັດ. 200 ກິໂລ ໂຕໄປຍ່າງມື້ໜຶ່ງ. ໂອ້ ເອີ ກໍບໍ່ໄກປານໃດ. ບໍ່ໄກຈັ່ງໃດ ເຈົ້າໄປຕັ້ງແຕ່ເຊົ້າ ຂ້ອຍເຫັນ ປານນີ້ກໍປຸກ 8 ໂມງ ຊິ 9 ໂມງແລ້ວ ພໍ່ເອີຍ ຍ່າງໄປສົ່ງລູກໄປພີ່ນ້ອງ. ຕີນຢາງລົດຮົ່ວ ຮົ່ວນອກຫຼືຮົ່ວໃນ? ຫົວໃນ. ເອີ ຫົວໃນເນາະ. ຫົວໃນ. ອົດສະເຍືອນກິນຂ່າຕ່າງຂີງ ອົດສະເຍືອນກິນລີງຕ່າງກະຕ່າຍ ອົດໄດ້ຟັງຜົວຮ້າຍ ຮັກຊິໄດ້ອາໂລ. ອັນເດີຍ ຄຳຜະຫຍາເພິ່ນເດີ ເພິ່ນວ່າ ເວົ້າງ່າຍໆ ກໍຄືໃຫ້ອົດບໍ່? ແມ່ນ. ຫຍັງກໍສິບອົດ ຫຍັງວະ ເກົ້າອົດເກົ້າເຍືອນ ກິນຂ່າຕ່າງຂີງ. ເອີ ຊິໄດ້ກິນດອກຕອນຄ່ຳ ເພິ່ນວ່າ. ໂອ້ຍ ອົດຫຼາຍກໍບໍ່ໄດ້ເດ້ເນາະ. ມື້ໃດກິນດອງຫະ? ຍັງສາມມື້ ຍັງສອງມື້. ມື້ອື່ນ ມື້ ມື້ວັນສຸກເຂົ້າ. ເອີ ມື້ນີ້ວັນສຸກເຂົ້າ ວັນເສົາກິນ. ວັນພຸດ. ມື້ນີ້ແຫຼະ ມື້ນີ້ວັນພຸດ. ມື້ນີ້ວັນພຸດເນາະ. ແມ່ນ. ມື້ວັນພະຫັດ. ມື້ຮືເຂົ້າ. ໄປກ່ອນເນາະ ຄັນວ່າຊິໄປຖ່າຍພຸ້ນ ໄປ. ຢ່າຟ້າວ ເຫັນອ້າຍສວນແລ້ວກໍນັ່ງລົມນຳເພິ່ນກ່ອນ. ເຮືອນເກົ່າເຄິ່ງບໍ່? ເຮືອນເກົ່າ ລາວຖ່າຍເຮົາຢູ່ນີ້. ບໍ່ໄດ້ໄປແລ້ວ ເຫັນເຈົ້າຂອງເຮືອນນັ່ງຢູ່ນີ້ແຫຼະ. ນີ້ສາວ ໂອ້ ສາວ. ແມ່ນບໍ່? ແມ່ນບໍ່ຜູ້ຂັບລົດນະ? ປາດໂທ້ ຜູ້ສາວຂັບລົດ ເພິ່ນ ສາວຂັບລົດ. ນີ້ຜູ້ສາວ ນີ້ ສາວຟ້າມ່ວງ. ເອີ ອັນລອຍຄືບໍ່ເຂົ້າໂຮງຮຽນນຳອ້າຍ? ມັນຍັງບໍ່ທັນໄດ້ພ້ອມ. ຍັງບໍ່ພ້ອມບໍ່? ບໍ່ພ້ອມ. ໄປສົ່ງອ້າຍນຳພໍ່ ປາດໂທ້ ສອງພໍ່ລູກ. ມາຜູ້ດຽວໄດ້ຢ້ານ ບໍ່ໄດ້ຢ້ານ ບໍ່ມ່ວນ ໄປຕາມໂຄກເດ້. ແມ່ນແຫຼະ ພໍໄດ້ມີຜູ້ເວົ້າຜູ້ອັນນີ້. ບໍ່ຈັກວ່າຫຼານຊິໄປນຳ ມັນແລ່ນນຳກົ້ນນະ. ຜູ້ໃດ? ລູກ. ເອົາມາ ມາ ນະ. ເອີ ເອົາ ພໍ ເອີ ພໍລະ. ເອົາ ເອົາ ມັນກິນແລ້ວ ມາແຕ່ກິນເຂົ້າອີ່ມ. ພວກເງົາລະບາຍເຈົ້າ ເອົາໃຫ້ນີ້. ເອົາລອຍ ເອົາ. ອ້າວ ຂອບໃຈອາລູກ. ພຸ້ນໄປທັນຢູ່ໂຄກໜ້າແມ່ລຳເພັງ. ທັນໃຜ? ໄປທັນຂ້ອຍຢູ່ພຸ້ນ. ຜູ້ໃດທັນ? ລູກລາວ. ເອີ ຂ້ອຍຮູ້ຈັກວ່າລາວຊິໄປນຳອີນາງນ້ອຍໆນະ. ເອີ ໃຜ? ລູກໃຜ? ລູກເພິ່ນນັ້ນແຫຼະ. ວ່າຊັ້ນແຫຼະ. ເອີ ນຸ່ນບໍ່? ເອີ ແມ່ນແຫຼະ ໄອ້ນຸ່ນ. ລາວກໍໄປໂຮງຮຽນບໍ່? ໄປໂຮງຮຽນ ໄປຜູ້ດຽວ. ປາດໂທ້ ວ່າມັນຊິໃຫ້ໄປສົ່ງ ກິນເຂົ້າແລ້ວ ລົງໄປສ່ອງເບິ່ງ ໄປໃສນີ້ກໍວ່າ. ໂອ້ ຄັນຂ້ອຍຖ້າແລ້ວເຊົ້ານີ້. ລົງໄປນຳຈົນວ່າ ຄັນຕອນແລກນີ້ເດັກນ້ອຍເຂົາຍ່າງມາຜູ້ດຽວ ຫຼືຈະໄປຮັບ? ບໍ່ໄດ້ໄປຮັບ. ໂອ້ ອັນນີ້ມັນບໍ່ສະບາຍສອງມື້ສາມມື້ ແລ້ວກໍບໍ່ກ້າເຂົ້າໄປໂຮງຮຽນ ແລ້ວກໍ ເອີ ອາຍແດ່ເນາະ. ອາຍແດ່ ຂາຫຼາຍມື້. ເກັບຜັກເກັບຫຍ້າໄປໃຫ້ຄູ ໃຫ້ຄູ ແລ້ວກໍ ຂາຍອັນນັ້ນ ຮູບ ໄປລົມກັນກັບນາຍຄູ ແລ້ວກໍ ບ່າວໂກ້ຄົນດັງນະ. ໂອ້ ລາວວ່າ ເອີ ບໍ່ເປັນຫຍັງດອກ ຂ້ອຍບອກແລ້ວມື້ນັ້ນ. ເອີ ຂາດສາມມື້ ບໍ່ໃຫ້ຂາດທິດໜ້ານີ້ແຫຼະ. ເອີ ສອບເສັງ ໃກ້ຊິເສັງແລ້ວເນາະ. ໃກ້ຊິເສັງແລ້ວ. ໜຶ່ງບໍ່? ຮະ? ແມ່ນບໍ່ ພັກຮຽນ? ແມ່ນບໍ່ ພັກຮຽນໜຶ່ງ? ຈັ່ງວ່າ ເສັງລາຍເດືອນບໍ່? ເສັງປະຈຳເດືອນ ບໍ່ຮູ້ຄືກັນ. ເສັງປະຈຳເດືອນ. ປົກກະຕິເຄີຍສອນກະເດືອນໜຶ່ງເສັງເທື່ອໜຶ່ງ ເສັງລາຍເດືອນ. ເຂົາເອີ້ນອັນນີ້ພັກຮຽນໜຶ່ງ ແລ້ວກະເສັງພັກຮຽນໜຶ່ງ ກະຊິປະມານເດືອນນີ້ແຫຼະເນາະ. ເດືອນນີ້ລະ. ເອີ ປີໃໝ່ເນາະ. ເດືອນນີ້ລະພັກຮຽນໜຶ່ງ. ເອີ ເສັງ ສອບເສັງພັກຮຽນໜຶ່ງ ເທີມແລກ. ເອີ ເທີມແລກ ປີໃໝ່. ແມ່ນແຫຼະ ອັນນັ້ນ ອັນຜູ້ຫຼັກຜູ້ໃຫຍ່ເພິ່ນມາມື້ນັ້ນ ບ່າວລາວພາຄືນເພິ່ນມາມື້ນັ້ນ. ເອີ ເພິ່ນມາບໍ່? ວ່າປີໃໝ່ເຮົາບໍ່ໄດ້ຮູ້ ປີໃໝ່ເຮົາຢູ່ໂຄກເນາະ. ເຮົາຢູ່ໂຄກເນາະ ໄດ້ຍິນເພິ່ນວ່າປີໃໝ່ແລ້ວເດ້ນີ້ນະ. ເອີ ເອົາລະ ປີໃໝ່ແລ້ວ. ວ່າງ່າຍໆ ຢູ່ບ້ານເຮົາບໍ່ໄດ້ສົນໃຈປີໃໝ່ປີເກົ່າເນາະ. ເດືອນ 11 12 ເຮົາບໍ່ຄ່ອຍໄດ້ຮູ້ກັບມັນ. ໂດຍ ຮູ້ແຕ່ວ່າສົງການເທົ່ານັ້ນ. ກໍມີຄືກັນ ປີໃໝ່ຄືກັນ ກໍບໍ່ຢາກສົນໃຈປານໃດ. ເອີ ແຕ່ວ່າເຮົາບໍ່ໄດ້ສະຫຼົງສະຫຼອງຄືຄົນໃນເມືອງຫັ້ນນະ. ເມືອງ ຄົນໃນເມືອງເຂົານະ ປີໃໝ່ເຂົາດາວບໍ່ ສະຫຼອງແລ້ວ ມື້ນີ້ 31 ມື້ສຸດທ້າຍຂອງປີເກົ່າພຸ້ນນະ ສະຫຼອງເບິດມື້ເບິດຄືນ. ເອີ ເຂົາກໍຢູ່ນີ້ ພໍຈັ່ງຫວຽດນາມເປີດເພງ ຍ່າງບໍ່ໄດ້ ໄປບໍ່ເປັນ ໃນໂຮງງານ ສະຫຼອງບໍ່? ຫວຽດສະຫຼອງ. ປາດໂທ້ ສອງຄົນກໍພໍດີ ໂຢ ຈົນບໍ່ຮອດ ບໍ່ຮອດເຮືອນພໍ່ພຸດກັບຄືນ. ເອີ ໂທ້ ຍ່າງບໍ່ໄດ້ ຂະໜາດຂີ່ລົດກໍຍັງໄປບໍ່ໄດ້. ສະແດງວ່າສະຫຼອງກັນຄັກ. ມາບໍ່ຈັກໜ້ອຍ ຢູ່ເຮືອນຫະ. ມື້ແລງກ່ອນ ມື້ນີ້ຊິໄປງານດອງ. ເອີ ເອົາ ເຮົາກໍຊິເມືອແລ້ວ. ໂອເຄ ໂອເຄ ເອົາ ເອົາ ຂອບບຸນຂອບຄຸນຫຼາຍໆ. ໂອເຄ ເອົາ ເດີນທາງປອດໄພໂດຍສະຫວັດດີພາບ. ໄປ ກິນແມ່ນລອຍມັນ ຍ່າງເມືອແລ້ວ. ເອີ ຍ່າງເມືອ 2,000 ຫຼັກ ຍ່າງເມືອ. ເອີ 2,000 ແມັດ 2,000 ແມັດ. 2,000 ຫຼັກ 2,000 ແມັດ ຍ່າງໄປ 2 ຫຼັກ 2,000 ແມັດ 2 ຫຼັກ 2 ກິໂລເນາະ. ໄປເມືອກ່ອນ. ໂອເຄ ໂອເຄ ໂດຍ ໂດຍ ໂດຍ. ສອງແມ່ລູກ ເອີ ສອງແມ່ລູກ ສອງພໍ່ລູກ ໄປ 2,000 ຫຼັກ ຍ່າງໄປສົ່ງລູກຊາຍກັບລູກສາວໄປໂຮງຮຽນ. ສາທຸ ພີ່ນ້ອງ ບັງເອີນເຈີອ້າຍສວນ ບັງເອີນເຈີບ່າວສວນ. ສາທຸ ພຸ້ນ ຈັກປີບຈັກຮ້ອງແລ້ວທາງພຸ້ນ. ໄດ້ຈັກເສັ້ນແລ້ວ? ສີ່ເສັ້ນ. ສີ່ເສັ້ນແລ້ວ. ຈັ່ງຊີ້ເນາະ ເຮັດຂອງນີ້. ອໍ ຕ້ອງເສັ້ນນ້ອຍສ່ຳນີ້ເນາະ. ແມ່ນ. ບໍ່ໄດ້ຫັກ ບໍ່ໄດ້ອັນນັ້ນເນາະ. ແລ້ວເຮັດຈັ່ງຊີ້ບໍ່ບາດນີ້? ທົບເຄິ່ງນະບໍ່? ບໍ່ ເຮົາກໍສານແລ້ວວ່ານີ້. ໂອ້ ເຈົ້າກໍຖ້າເບິ່ງ ບັດຊິສານຈັກໜ້ອຍ ບັດຊິສານເນາະ. ແມ່ນ. ເອົ້າ ອ້າຍວ່າ ອັນເພິ່ນຊິເຮັດນີ້ຂອງບໍ່? ຈັງຫວະນີ້ ຍັງບໍ່ໄດ້ເລີຍ. ຕ້ອງຖາມອ້າຍກົກເດ້ ອ້າຍກົກ ຊິເປັນຂອງບໍ່? ມັກເປັນ ຈະເປັນຂອງຫຍັງ ເປັນຜ້າ ຂອງເຮັດຄົນຂີ້ກະເຕີກ ຂີ້ກະແຕກນີ້ມີ. ເປັນໄງເອີຍ ງາມ. ອ້າຍກົກວ່າຢ້ານບໍ່ເປັນຂອງ ລອງເບິ່ງ ບາງເທື່ອອ້າຍເກິ່ງເຮັດແທ້ ຫ້ວຍ ກາຍເປັນຂອງງາມໆກໍມີເນາະ. ແມ່ນ. ພຸ້ນເບິ່ງແດ່ ເພິ່ນເລົາໃຫ້ພີ່ນ້ອງ ເລົາຈົນແບບຂູດຈົນວ່າໃຫ້ມັນບາງທີ່ສຸດ. ບໍ່ໄດ້ບາງ. ຖ່າຍຈຳພີ່ ອາຈານນະ ຈຳກິລິຍາ ໄປຖ່າຍຮູບຈົນໄຫນໂຕນ. ເອົ້າ ທຳມະຊາດເນາະ. ຖ່າຍໂລດ. ບັນຍາກາດຊົນນະບົດເນາະ. ບັນຍາກາດຊົນນະບົດ ໃຜຢາກເບິ່ງແບບນີ້ແຫຼະ ຢູ່ໄຮ່ຢູ່ນາ ຢູ່ປ່າຢູ່ດົງ ຈະໃຫ້ຈະເລີນຄືໃນເມືອງ ມັນກໍຊິເປັນໄປຍາກແລ້ວເນາະ. ຖ່າຍໂລດ. ອີກໜຶ່ງສະຕະວັດ ອັນຈະຈະເລີນຢູ່ແລ້ວ. ອີກໜຶ່ງສະຕະວັດ ປະເທດລາວຊິໄດ້ຈະເລີນຂຶ້ນແນ່ນອນ. ໜຶ່ງສະຕະວັດກໍ 100 ປີແມ່ນພີ່ນ້ອງ. ຂ້ອຍຂໍຕາຍກ່ອນ. ອ່ະ ມື້ນີ້ສ່ຳນີ້ກ່ອນ. ໄປຖ່າຍພຸ້ນບໍ່? ເອົາພຸ້ນບໍ່?